ສະບາຍດີພີ່ນ້ອງ ທັກທາຍສະບາຍດີຕອນເຊົ້າ. ມື້ນີ້ເປັນວັນສິນວັນພະເນາະ ເຮົາກະຕື່ນແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ຕຽມເຄື່ອງມາໃສ່ບາດພີ່ນ້ອງ ທຳບຸນ. ຫົວຄືຫຍອງແທ້ ສະພາບ ໃສ່ບາດຈ້າ. ຝົນຕົກພີ່ນ້ອງ ຊຸ່ມເຢັນກັນໄປ. ມາຄົນດຽວພີ່ນ້ອງ ຄິດວ່າປານນີ້ຄືຊິ ຄືບໍ່ເຫັນໃຜ ເພາະວ່າແມ່ນວັນສິນນ້ອຍເດ້ ສິນແປດພີ່ນ້ອງ ບໍ່ແມ່ນສິນ 15 ຄົນກໍຊິບໍ່ຫຼາຍ. ຢູ່ພຸ້ນມັນມີແຕ່ 15 ເນາະ ຂ້ອຍບໍ່ຈັກວ່າບ້ານເຮົານີ້ ບ້ານເຮົານີ້ ໃສ່ບາດວັນສິນແປດ. ບ້ານພຸ້ນນັ້ນ ມີແຕ່ສິນ 15 ລູກກໍບໍ່ຈັກ ຄົນໂຮມກໍບໍ່ໄດ້ໃສ່ແປດ. ຈະເວົ້າຢູ່ໃຫ້ພໍ່ຂ້ອຍບອກຂ້ອຍວ່າ ພໍ່ເອີ ເຮັດຈັ່ງໃດ ລູກກະບອກເອົາລູກເພິ່ນເນາະ ລູກກະຈາກແມ່ຕັ້ງແຕ່ຍັງນ້ອຍໆ ຍັງນ້ອຍໆ ແລ້ວເຖົ້າ ມັນກະ 6 ປີມາບວດ ມັນເປັນລູກໃຜລູກມັນແຫຼະເນາະ ບອກບໍ່ໄດ້ ໃຊ້ບໍ່ຟັງ ກະພໍ່ບອກເຮົາຫັ້ນແຫຼະວ່າ ເຮັດໃຫ້ແມ່ກະເປັນຄົນບໍ່ໄດ້ຢູ່ນຳແມ່ເອງ ກໍຊິຢາກເອົາມາ ບໍ່ໄດ້ຮຽນ ໄດ້ຢູ່ພຸ້ນເນາະ ບໍ່ມີໃຜສອນ. ນ້ອຍ. ສ່ບາດແລ້ວແຫຼະພີ່ນ້ອງ. ດຽວຊິພາມາຊົມວິວຕອນເຊົ້ານຳກັນເນາະ ກໍຊິເປັນໝອກໆມົວໆ ເພາະວ່າຝົນຕົກພີ່ນ້ອງຈ້າ. ກໍຊິເຢັນ ມີແຮງລະ ບາດນີ້ຝົນຕົກເລີຍ. ບັນຍາກາດຕອນເຊົ້າໆ ເຂົາເຈົ້າຊິໄປໃສ? ເຂົາເຈົ້າຊິເມືອດອນ. ເອົາບຸນມາຝາກແຕ່ເຊົ້າພີ່ນ້ອງ ມື້ນີ້ວັນສິນບໍ່ໄດ້ລະ ວັນພະບໍ່ໄດ້ລືມຈ້າ. ໃສ່ບາດເຮັດບຸນ. ບັນຍາກາດຕອນເຊົ້າ ບ້ານເຮົາຄັກ ມີ ທາງລົງກໍຄັກ. ມື້ນີ້ວ່າຊິໄປອັນບຸນບັ້ງໄຟ ອີ່ຫຍັງ ບັ້ງໄຟ 10 ລ້ານ ບ້ານທາໂພ ພີ່ນ້ອງເອີຍ. ບຸນບັ້ງໄຟແບບຍິ່ງໃຫຍ່ອະລັງການແຮງ. ຕອນແລງນະ ອັນເບຍ ພ້ອມພົງ ນັກຮ້ອງມາແຕ່ໄທພີ່ນ້ອງ ເພິ່ນຈ້າງມາ ມີວົງດົນຕີເນາະ ຕອນແລງ ງານບຸນບ້ານທາໂພ ເມືອງໄຊພູທອງເຮົານີ້ແຫຼະພີ່ນ້ອງຈ້າ. ແບບບັ້ງໄຟແບບວ່າຫຼາຍແຮງເນາະ. ເອື້ອຍປານີວ່າຊິໄປຢູ່ຕອນເຊົ້າ ໄປກິນຊີ້ນເຮືອນພີ່ນ້ອງ ຍັງບໍ່ໄດ້ໂທຖາມ. ໂອ້ຍ ຄືຫົວຫຍອງ ຍັງບໍ່ແນ່ໃຈວ່າລາວຊິໄປຫຼືບໍ່. ດຽວຊິໂທຖາມອີກເທື່ອໜຶ່ງວ່າຊິໄປນຳຢູ່ ແຕ່ບໍ່ຮູ້ວ່າຊິໄດ້ຖ່າຍບັ້ງໄຟຫຼືບໍ່ເນາະ ເພາະວ່າເອື້ອຍປານີລາວມີງານຕອນແລງພີ່ນ້ອງ. ປີກາຍນີ້ກໍໄປ ປີກາຍນີ້ໄປກັບອັນຊຸມອ້າຍບອຍເນາະ ປີນີ້ລາວຄືຊິບໍ່ມາ. ຢາກໄປຖ່າຍບັ້ງໄຟໃຫຍ່ ຢ້ານກໍປານນັ້ນເດ້. ຢາກເບິ່ງກັບຢ້ານກໍທໍ່ກັນ. ຊິຂຶ້ນເມືອແລ້ວພີ່ນ້ອງເອີຍ. ເດັກໆຍັງບໍ່ຕື່ນ. ໂອເຄເດີພີ່ນ້ອງ ສຳລັບຄລິບນີ້ລາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ຝາກກົດໄລກົດແຊ ຝາກເຂົ້າເບິ່ງເຂົ້າຊົມຄລິບນີ້ເດີພີ່ນ້ອງເດີ. ພໍ້ກັນຄລິບໜ້າຈ້າ. ຝາກເປັນກຳລັງໃຈໃຫ້ດາວແດ່ເດີຈ້າ.